ນ້ຳຕົກຕາດ ຕາດລໍວາເຕີຟໍ ອັນນີ້ຄືທາງຍ່າງໄປເນາະ. ອັນນີ້ຄືນ້ຳຕົກຕາດທີ່ວ່າໃຫຍ່ຢູ່ໃນແຂວງສາລະວັນເນາະ ແບບແລກ. ອັນນີ້ຄືເອກະລັກເນາະ ເອກະລັກຂອງແຂວງສາລະວັນ ບໍ່ວ່າຈະເປັນຂາດເປັນໄຖ ອີ່ຫຍັງກະດົງ ອີ່ຫຍັງຕ່າງໆ ແຜ່ນແພ ອີ່ຫຍັງຕ່າງໆ ພີ່ນ້ອງ ກະເຈາະກະບຸງ ອີ່ຫຍັງຕ່າງໆ ໃຊ້ໄດ້ຢູ່. ນ້ຳຕົກຕາດແບບສວຍງາມ ພີ່ນ້ອງເອີຍ ຢູ່ທີ່ແຂວງສາລະວັນເນາະ ສວຍງາມເລີຍ ສວຍສົດງົດງາມ ທຸກມຸມ ທຸກແຈ ທຸກສະຖານທີ່. ເພາະເມື່ອກີ້ນີ້ເຮົາກໍຍ່າງໄປຕາມ ສະບາຍດີທ່ານຜູ້ຊົມ ຕອນນີ້ເຮົາກຳລັງເດີນທາງໄປເມືອງເລົ່າງາມເນາະ ເພື່ອໄປຮັບເອົານ້ອງໆທີ່ວ່າໄປທຳງານ ຫຼືວ່າໄປທຳງານນັ້ນແຫຼະເນາະ ໄປທຳງານໃຫ້ກັບຫົວໜ້າງານ ຄືສາວຫວຽດນາມເນາະ ຄືສາວຫວຽດນາມ ແຕ່ສຸດທ້າຍກໍບໍ່ໄດ້ເຮັດເນາະ ເພາະວ່າຖືກຫຼອກເນາະ ຫຼືວ່າຕົວະ ທັງສາວຫວຽດນາມຕົວະເນາະ ວ່າງານແບບນີ້ ແບບນີ້ ແບບນີ້ ແຕ່ພໍເຮັດແທ້ໆແລ້ວ ອີກແບບໜຶ່ງເນາະ ກໍເລີຍວ່າຕົກລົງກັນບໍ່ຖືກກັນ ແລ້ວກໍທາງນ້ອງໆກໍຢາກກັບມາເນາະ ທາງນ້ອງໆກໍຢາກກັບມາ ບໍ່ຢາກຢູ່ ບໍ່ຢາກເຮັດຕໍ່ເນາະ ເພາະວ່າການລົມທຳອິດແມ່ນຕ່າງເນາະ ບໍ່ວ່າຈະເປັນກ່ຽວໜ້າວຽກອີ່ຫຍັງຕ່າງໆ ມັນບໍ່ຄືກັບທີ່ລົມກັນມາເນາະ ກໍເລີຍວ່ານ້ອງໆອາດຈະກັບ ແຕ່ທາງນາຍຈ້າງຄົນຫວຽດນາມຫັ້ນ ເພິ່ນບໍ່ໄດ້ມາສົ່ງເນາະ ຕອນແລກເພິ່ນມາຮັບ ແຕ່ພໍຮອດພຸ້ນແລ້ວ ໜ້າວຽກມັນບໍ່ຕົງກັບທີ່ລົມກັນເນາະ ກໍເລີຍວ່ານ້ອງໆເຂົາຈະກັບເນາະ ບໍ່ຖືກ ກໍເລີຍວ່າທາງສາວຫວຽດນາມຫັ້ນ ຜູ້ເປັນນາຍຈ້າງຫັ້ນບໍ່ຢາກມາສົ່ງ ກໍເລີຍເຮົາອາສາມາຮັບເອົານ້ອງໆເນາະ. ດຽວເຮົາຮອດໃສ ຮອດໃສແລ້ວ ເຮົາຊິອັບເດດໄປຮອດເນາະ ຈົນໄດ້ຮັບເອົານ້ອງໆທັງຫົກຄົນພຸ້ນແຫຼະເນາະ ໄປກັນ. ຕອນນີ້ເຮົາເດີນທາງໄປປະມານ ເກືອບວ່າໄດ້ປະມານຢູ່ 20 ປາຍກິໂລເນາະ 20 ປາຍກິໂລແລ້ວ ເພາະວ່າຢູ່ທີ່ເມືອງເລົ່າງາມນະ ປະມານ 100 ກິໂລເນາະ ປະມານ 100 ກິໂລຈາກໝູ່ບ້ານຂອງບ່າວບົວໄລເນາະ. ຕອນນີ້ກຳລັງແລ່ນລົດຢູ່ເນາະ ບ່າວບົວໄລ ແລ້ວກະນ້ອງຊາຍຄົນໜຶ່ງທີ່ຂັບລົດມາ ສອງຄົນ ກຳລັງອອກເດີນທາງປະມານ 20 ປາຍກິໂລ ໄລຍະທາງ 100 ກິໂລເນາະ. ບໍ່ຮູ້ວ່າເຮົາຊິຮອດຈັກໂມງເນາະ ດຽວເຮົາຊິໄດ້ຖ່າຍໄປແບບເປັນຊັອດເປັນຊັອດເນາະ ໃຫ້ທຸກຄົນໄດ້ເບິ່ງກັນ. ຕອນນີ້ກຳລັງເດີນທາງມາຮອດໂຮງງານຊີມັງກາເສືອເນາະ ຫຼືວ່າຊີມັງສາລະວັນເນາະ ໂຮງງານຊີມັງສາລະວັນ ຫຼືວ່າຈຸງຢາງເນາະ ເປັນບໍລິສັດຈຸງຢາງ. ຕອນນີ້ພໍດີຝົນກໍຕົກແດ່ເນາະ ຝົນຕົກ. ນັ້ນຄືໂຮງງານຈຸງຢາງເນາະ ເປັນໂຮງງານຊີມັງແຫ່ງ ສປປ ລາວ ແຫ່ງທີສອງ ອັນດັບສອງເນາະ ໂຮງງານທີ່ໃຫຍ່ ເປັນໂຮງງານຊີມັງທີ່ໃຫຍ່ອັນດັບສອງຂອງ ສປປ ລາວ. ຝົນຕົກແດ່ ມັນກໍເລີຍວ່າບໍ່ຢາກແຈ້ງປານໃດເນາະ. ອັນນີ້ຄືຂອບເຂດໂຮງງານເບິດເລີຍນີ້ເນາະ. ຄັນມາຜ່ານນີ້ແມ່ນຈະໄດ້ຜ່ານໂຮງງານຊີມັງ ໂຮງງານຊີມັງ ແຕ່ວ່າຝົນຕົກມັນກໍບໍ່ຢາກແຈ້ງປານໃດເດ້. ອັນນີ້ຂອບເຂດຂອງໂຮງງານ ເຂດຂອງໂຮງງານຊີມັງ ແຂວງສາລະວັນ ເມືອງສາລະວັນ ແຂວງສາລະວັນ ພີ່ນ້ອງເອີຍ. ຈະຄ່ອຍອັບເດດໃຫ້ທຸກຄົນໄດ້ເບິ່ງກັນແບບເລື້ອຍໆເນາະ ຕາມເສັ້ນທາງຈົນຮອດໝູ່ບ້ານທີ່ນ້ອງໆໄດ້ໄປເຮັດວຽກຫັ້ນນະເນາະ ແຕ່ວ່າຕົກລົງວຽກ ພໍຮອດສະຖານທີ່ເຮັດວຽກແລ້ວຕົກລົງວຽກບໍ່ຖືກກັນ ກໍເລີຍວ່າຕ້ອງໄດ້ກັບຄືນເນາະ ແຕ່ວ່າທາງນາຍຈ້າງເປັນສາວຫວຽດນາມຫັ້ນບໍ່ໄດ້ມາສົ່ງເນາະ ຕອນມາຮັບກໍມາຮັບ ແຕ່ວ່າພໍລົມວຽກບໍ່ຖືກກັນແລ້ວກະບໍ່ຢາກມາສົ່ງເນາະ. ກໍເລີຍວ່າທາງບ່າວບົວໄລກໍອາສາມາຮັບເນາະ ອາສາມາຮັບເອົາ. ຕອນນີ້ກຳລັງຮອດຕົວເມືອງສາລະວັນເນາະ ກຳລັງຮອດຕົວເມືອງສາລະວັນ. ອັນນີ້ກໍຄືສວນສາທາລະນະທ່ານອົງແກ້ວເນາະ ສວນສາທາລະນະທ່ານອົງແກ້ວ ແຕ່ວ່າເຮົາບໍ່ໄດ້ເຂົ້າໄປເນາະ ເພາະວ່າເຮົາຊິເດີນທາງໄປເມືອງເລົ່າງາມ ເຮົາກໍແຄ່ຖ່າຍຜ່ານໆເນາະ ສວນສາທາລະນະ. ສ່ວນທາງນີ້ຄືສວນສາທາລະນະ ເປັນສວນໄມ້ດູ່ເນາະ ໄມ້ດູ່ໄມ້ໃຫຍ່ ຈະເຫັນໜ້ອຍໜຶ່ງນະ. ຕອນນີ້ເຮົາກຳລັງເດີນທາງຢູ່ໃນຕົວເມືອງສາລະວັນ ຫຼືວ່າຕົວເມືອງສາລະວັນເນາະ. ຕອນນີ້ຢູ່ທີ່ໝູ່ບ້ານ ແຖວໝູ່ບ້ານນາໂດນນີ້ແຫຼະເນາະ ໝູ່ບ້ານນາໂດນ ນາໂດນ ເມືອງ ແລະ ແຂວງສາລະວັນ. ບ່າວບົວໄລກໍເດີນທາງ ກຳລັງຊິຮອດສາລະວັນ TTC ເນາະ ຫຼືວ່າສາລະວັນ Teacher Training College ເນາະ. ເພາະວ່າເຮົາຊິໄດ້ຜ່ານໄປຊື່ໆເນາະ ເຮົາຊິບໍ່ໄດ້ລົງເລິກ ຫຼືວ່າລົງໄປຖ່າຍຢູ່ໃນ TTC. ອັນນີ້ກໍຄືກຳແພງຂອງ TTC ແຫຼະເນາະ TTC ຫຼືວ່າວິທະຍາໄລຄູສາລະວັນນະ. ສ່ວນສີຟ້ານັ້ນກໍຄືປ້າຍເນາະ ປ້າຍວິທະຍາໄລຄູສາລະວັນ ກົມສ້າງຄູພີ່ນ້ອງ. ຖ່າຍຜ່ານໆໄປເລີຍ. ປາຍທາງເຮົາກໍຄືເມືອງເລົ່າງາມຄືເກົ່າພີ່ນ້ອງເນາະ. ຕອນນີ້ກຳລັງຮອດຕົວແຂວງເນາະ ເຮົາເດີນທາງມາແລ້ວປະມານ50 ກິໂລນິດໆເນາະ 50 ກິໂລນິດໆ. ໄລຍະທາງຂອງເຮົາກໍຄື100 ກິໂລ ເພາະວ່າເຮົາຊິໄດ້ໄປຮອດຈອດເຖິງເມືອງເລົ່າງາມປະມານຈັກໂມງ. ຕອນນີ້ເຮົາເດີນທາງມາກະປະມານຊົ່ວໂມງກວ່າໆແລ້ວເນາະ ປະມານຊົ່ວໂມງກວ່າໆ. ເປັນຫຍັງສຽງຄືຄ່ອຍແທ້? ເພາະວ່າເຮົາບໍ່ໄດ້ໃສ່ໄມເນາະ ເຮົາເວົ້າສົດໆຈາກປາກເຮົາເລີຍ ແລ້ວກະເປັນ ມີສຽງລົບກວນຫຼາຍ ເປັນສຽງລົດສຽງຫຍັງຕ່າງໆເນາະ. ກະຂໍໂທດຂໍອະໄພທີ່ວ່າໄດ້ຍິນບໍ່ຊັດເຈນເນາະ. ຊື່ໄປກະເປັນໃນໃຈກາງເມືອງ ແຕ່ວ່າຕອນນີ້ເຮົາກະໄດ້ລ້ຽວຂວາໄປເນາະ ລ້ຽວຂວາໄປເພື່ອຈະໄປທີ່ເມືອງເລົ່າງາມ. ຈາກນີ້ໄປກະປະມານ ໄລຍະທາງປະມານ40 ປາຍກວ່າກິໂລ ຫຼືວ່າ50 ກິໂລນີ້ແຫຼະເນາະ. ຂາໄປນີ້ເຮົາຈະບໍ່ໄດ້ແວ່ຫຼາຍບ່ອນເນາະ ເຮົາຈະໄດ້ໄປແບບຊື່ຕົງໄປເລີຍເນາະ ແບບວ່າໃຫ້ຮອດຈຸດໝາຍປາຍທາງໄປເລີຍ. ແລະຂາກັບ ຖ້າວ່າມີວຽກຫຍັງ ຫຼືວ່າຢາກແວະສະຖານທີ່ທ່ອງທ່ຽວໃດໆ ເຮົາກະຊິໄດ້ອັບເດດ ຫຼືວ່າຖ່າຍໃຫ້ທຸກຄົນໄດ້ເບິ່ງກັນ. ແຕ່ຖ້າວ່າເຮົາຈະເມືອແບບລວດໆ ກະຕ້ອງໄດ້ເບິ່ງຕາມຄລິບເລີຍເນາະພີ່ນ້ອງເນາະ ເບິ່ງຕາມຄລິບເລີຍ. ອັນນີ້ກະຄື ປຕທ ແຂວງສາລະວັນນະ ປຕທ ເນາະ ເປັນປ້ຳ ປຕທ ຈາກປະເທດໄທເປັນຜູ້ລົງທຶນນະ. ຫຸ້ນສ່ວນຈາກໄທນະ ເປັນບໍລິສັດຂອງໄທ. ເຮົາກະເດີນທາງໄປເກືອບວ່າກາຍເຄິ່ງທາງໜ້ອຍໜຶ່ງນະ. ຂອບເຂດຕົວເມືອງສາລະວັນ ຍັງບໍ່ທັນໄດ້ອອກນອກເຂດຢູ່ເນາະ. ເຮົາອອກນອກເຂດ ປະມານອີກກິໂລກວ່າກໍຈະອອກນອກເຂດຕົວເມືອງແລ້ວເນາະ ເປັນເຂດຊານເມືອງແລ້ວເນາະ. ດ້ານຊ້າຍນີ້ຈະເປັນສະໜາມກິລາເນາະ ແຕ່ວ່າວັນນີ້ໄມ່ມີການແຂ່ງຂັນ ພຸ່ງນີ້ຈະມີການແຂ່ງຂັນ ເປັນລີກ 2 ຂອງແຂວງສາລະວັນ ເປັນລີກ 2 ຂອງແຂວງສາລະວັນນະ ກໍຄືດ້ານຊ້າຍດ້ານນັ້ນ ເປັນສະໜາມກິລາ ຊິໃຫ້ທຸກຄົນໄດ້ເບິ່ງແບບນັ້ນນະ ເຫັນບໍ່ ສີຂາວໆ ນັ້ນເປັນສະໜາມກິລານະ ສີຂາວໆ ເປັນກອງເປັນກອງເນາະ ເປັນສະໜາມກິລາຂອງແຂວງສາລະວັນເນາະ. ມື້ນີ້ບໍ່ມີການແຂ່ງຂັນ ແຕ່ວ່າພຸ່ງນີ້ມີການແຂ່ງຂັນ. ກຳລັງຈະອອກນອກຕົວເມືອງແລ້ວເນາະ ອອກນອກຕົວເມືອງແລ້ວ ກຳລັງຈະອອກໄປຊານເມືອງ. ດຽວເສັ້ນທາງທີ່ກວ້າງໆແບບນີ້ນະ ຈະກາຍເປັນເສັ້ນທາງແຄບໆເນາະ ທີ່ເວລາເຮົາອອກໄປນອກນະ ຄືທາງໜ້ານັ້ນຈະເປັນເສັ້ນທາງທີ່ແຄບ ເປັນເສັ້ນທາງປົກກະຕິເນາະ ປະມານ 6 ແມັດນີ້ນະ ປະມານ 6 ແມັດ 6 ແມັດນີ້ ຫຼືເທົ່າໃດນີ້ນະ ປະມານ 6 ແມັດນີ້ແຫຼະ ປະມານວ່າ 3 ແມັດນີ້ເນາະ ເປັນເສັ້ນທາງນ້ອຍແລ້ວເນາະ. ເມື່ອກີ້ນີ້ເປັນເສັ້ນທາງໃຫຍ່ ຢູ່ໃນກາງເມືອງ ອັນນີ້ອອກນອກເມືອງແລ້ວ. ດຽວຊິອັບເດດຕອນທີ່ຮອດແຖວຂົວເຊເຊັດ ຫຼືຫຍັງຕ່າງໆນີ້ແຫຼະ ຊິອັບເດດໄປເນາະ. ເອົາ ຕອນນີ້ກໍກຳລັງຊິກັບມາບ້ານແລ້ວເນາະ. ຕອນນີ້ຢູ່ລາວງາມໄດ້ຮັບເອົາທີມງານສູ້ບໍ່ຖອຍ ໄດ້ກັບບ້ານແລ້ວບັດນີ້. ໂອ້ ໂອ້ ເຫັນເລີຍນະຮະ ຈັງຫວະນີ້ຮຽບຮ້ອຍ ໂດນທີດຽວ ກັບໄປເຂື່ອນນົກຂຸມລີແລ້ວບັດນີ້. ດຽວຊິພາທີມງານແວ່ຕັດເລາະ. ເອົາ ສະບາຍດີ. ຕອນນີ້ກໍມາຢູ່ເທິງຕາດເລາະເນາະ ບໍ່ໄດ້ອັນ ພາທີມງານສາຍລຸຍເນາະ ພາທີມງານສາຍລຸຍມາທີ່ຕາດເລາະວໍເຕີຟໍ ຫຼືວ່າຕາດໂລວໍເຕີຟໍເນາະ ຫຼືວ່າຕາດເລາະຕາດເຊັດ. ເອົາ ຊ່ວງນີ້ເປັນຊ່ວງລະດູຝົນ ເຮົາຈະເບິ່ງຕາດ ໂອ້ ແຫ້ງຂະໜາດເລີຍຢູ່ເທິງເນາະ. ຊິໃຫ້ທຸກຄົນໄດ້ເບິ່ງກັນ. ອັນນີ້ແມ່ນຕາດດ້ານລຸ່ມ ແຕ່ວ່າຊິບໍ່ໄດ້ເຫັນເນາະ. ອັນນີ້ຄືທີມງານທີ່ເຮົາມາຮັບເອົາເນາະ ຢູ່ທີ່ເມືອງລາວງາມ ກຳລັງເດີນທາງໄປຕາດ. ໂອ້ ໂອ້ ເນາະ ກຳລັງເດີນທາງໄປຕາດເລາະ. ອັນນີ້ຄືດ້ານລຸ່ມ ດ້ານລຸ່ມ ດ້ານແມ່ນ້ຳເນາະ ດ້ານແມ່ນ້ຳ. ເຮົາຊິໃຫ້ເບິ່ງໜ້ອຍໜຶ່ງ ອັນນີ້ດ້ານແມ່ນ້ຳ. ຄືທີມງານເຮົາກໍໄດ້ໄປທາງ ໄປເບິ່ງຕາດຕອນນັ້ນເນາະ. ດຽວເຮົາຊິຊູມໜ້ອຍໜຶ່ງ ແລ້ວກໍຊິເດີນເຂົ້າໄປເນາະ. ອັນນີ້ເຮົາກໍຊິຍ່າງເຂົ້າໄປຕາດ ໄປນຳທີມງານເນາະ ໄປນຳທີມງານເລີຍເດີ ອັນນີ້ເນາະ. ຊິໄປບ່ອນຕາດພຸ້ນແຫຼະ. ອັນນີ້ຄືຣີສອດ ທີ່ພັກອີ່ຫຍັງຕ່າງໆ ກໍຄົບຖ້ວນເນາະ ຄົບຖ້ວນ. ຕອນນີ້ເຮົາຍ່າງໄປ ຍ່າງໄປທີ່ຕາດ ຕາດສູງ ຕາດບ່ອນນ້ຳຕົກຫຼາຍໆເນາະ. ແຕ່ກໍບໍ່ແມ່ນຕາດສູງ ວັນນີ້ເປັນຕາດເລາະເນາະ ເປັນຕາດເລາະ ຫຼືວ່າຕາດໂລວໍເຕີຟໍນັ້ນເອງເນາະ ຕາດໂລວໍເຕີຟໍ. ກຳລັງເດີນທາງໄປກັບທີມງານສາຍລຸຍ ທີ່ວ່າມາເຮັດວຽກຢູ່ເມືອງລາວງາມ ແຕ່ວ່າຕົກລົງວຽກບໍ່ຖືກກັນເນາະ ຕົກລົງວຽກບໍ່ຖືກກັນ ກໍເລີຍຕ້ອງໄດ້ກັບ ຕ້ອງໄດ້ກັບມາ. ຕ້ອງໄດ້ຍ່າງໄປຫາທີມງານ. ໂອ້ຍ ຂະໜາດເລີຍ ຕ້ອງໄດ້ຍ່າງໄປ ຍ່າງໄປຫາທີມງານ ເພື່ອຊິໄດ້ຖ່າຍເອົາບັນຍາກາດນ້ຳຕົກຕາດແບບສວຍໆເນາະ. ບ່າວບົວໄລກໍກຳລັງຍ່າງໄປຫາຕາດເນາະ ບ່ອນຕາດທີ່ວ່າມີນ້ຳຫຼາຍໆນັ້ນເນາະ ກຳລັງໄດ້ຍ່າງເຂົ້າໄປ. ເພື່ອນອີກຄົນໜຶ່ງຢູ່ທາງຫຼັງ. ບັນຍາກາດຫຼັງຝົນຕົກ ກ້ອງກໍບໍ່ຢາກແຈ້ງເນາະ. ອັນນັ້ນຄືນ້ຳໄຫຼຈາກຕາດເນາະ ນ້ຳທີ່ໄຫຼມາຈາກຕາດ ແຕ່ທາງລຸ່ມມັນຈະມີຕາດອີກ ແຕ່ວ່ານີ້ເຮົາກະ ຝົນກໍຍັງຕົກຢູ່ແຍະໆໄປຕະຫຼອດເນາະ ແລ້ວກໍໄດ້ຍິນສຽງຝົນ ສຽງນ້ຳໄຫຼຕາມລຳທານເລີຍເນາະ. ແຕ່ຕອນນີ້ເຮົາກໍຍ່າງໄປຫາຕາດທີ່ວ່າມີນ້ຳຕົກຫຼາຍໆເນາະ ເພາະວ່າຕອນນີ້ຖືກຝົນຕົກໃນແຮງ ນ້ຳຕົກຫຼາຍ. ປົກກະຕິຝົນບໍ່ຕົກກໍນ້ຳຫຼາຍຢູ່ແລ້ວເນາະ ສຳລັບຕາດເລາະແຫ່ງນີ້. ບັນຍາກາດທີ່ວ່າ ຈັ່ງໃດ ຈັ່ງໃດກັບກ້ອງ. ຄືວ່າກຳລັງຍ່າງໄປ ກະຂຶ້ນໂນນໜ້ອຍໜຶ່ງເນາະ ເວລາເຮົາຍ່າງໄປ ກະທີມງານກະໄດ້ໄປກ່ອນແລ້ວ ທັງສີ່ຫ້າຄົນ ເຮົາກະໄດ້ຍ່າງຕາມທີມງານໄປ ເພື່ອຊິໄດ້ເກັບພາບໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງກັນວ່າ ຕາດເລາະໃນຊ່ວງລະດູຝົນມັນເປັນຈັ່ງໃດເນາະ ໃຫ້ທຸກຄົນໄດ້ເບິ່ງກັນ. ເອົາເບິ່ງແບບຣຽວໆເລີຍເນາະ ຣຽວໆເລີຍ ສຳລັບການຖ່າຍຕາດເລາະ ຈະບໍ່ມີການຕັດຕໍ່ຫຍັງຫຼາຍເນາະ ເລັກໆນ້ອຍໆກໍພໍແຫຼະເນາະ ທີ່ຈະຕັດໃຫ້ທຸກຄົນໄດ້ ຊິໃຫ້ເບິ່ງຣຽວໆແບບເກືອບທຸກມຸມຂອງນ້ຳຕົກຕາດ. ຕອນນີ້ນ້ຳຕົກແຫ້ງເນາະ. ໂອ້ ລົດເຂົ້າມາຈອດຢູ່ນີ້ຫຼາຍ. ນ້ຳຕົກຕາດ ຕາດເລາະວໍເຕີຟໍ ອັນນີ້ຄືທາງຍ່າງໄປເນາະ. ອັນນີ້ຄືນ້ຳຕົກຕາດທີ່ວ່າໃຫຍ່ຢູ່ໃນແຂວງສາລະວັນເນາະ ແລະກະເປັນນ້ຳຕົກຕາດທີ່ສວຍງາມທີ່ສຸດຢູ່ໃນແຂວງສາລະວັນ. ເຮົາກະຊິໄດ້ໃຫ້ທຸກຄົນໄດ້ເບິ່ງກັນທຸກມຸມທຸກແຈເນາະ. ແຕ່ຂໍໂທດຂໍອະໄພບໍ່ໄດ້ຍ່າງ ເພາະວ່າເຮົາບໍ່ມີເຊບຕີ້ເພື່ອຊິໄດ້ຍ່າງໄປທາງກາງນັ້ນເນາະ. ແຕ່ທາງກາງເຮົາບໍ່ກ້າຍ່າງໄປເນາະ ເພາະວ່າບໍ່ມີເຊບຕີ້ຫຍັງເລີຍເນາະ ເພິ່ນບໍ່ໄດ້ເປີດເນາະ. ເພາະວ່ານີ້ເຮົາມາຖ່າຍຕອນທີ່ເພິ່ນບໍ່ໄດ້ເປີດເນາະ. ຂໍໃຫ້ທຸກຄົນໄດ້ເບິ່ງກັນໃນຊ່ວງລະດູຝົນພີ່ນ້ອງເນາະ. ຂໍໃຫ້ທຸກຄົນໄດ້ເບິ່ງນຳກັນວ່ານ້ຳຕົກຕາດ ຕາດເລາະວໍເຕີຟໍ ຫຼືວ່າຕາດເລາະນີ້ກະສວຍສົດງົດງາມເນາະ. ນັ້ນກໍຄືແມ່ນ້ຳຕາດເລາະ ໃຫ້ທຸກຄົນໄດ້ເບິ່ງກັນ. ນີ້ຄືລຳທານຢູ່ທາງລຸ່ມ ກໍຊິໃຫ້ເບິ່ງໜ້ອຍໜຶ່ງເນາະ ໃຫ້ເບິ່ງໜ້ອຍໜຶ່ງ. ນີ້ເນາະ ອັນນີ້ຄືລຳທານທີ່ນ້ຳຕົກຕາດໄຫຼລົງລຸ່ມນີ້ເນາະ. ແຕ່ນີ້ເຮົາຊິໃຫ້ທຸກຄົນໄດ້ເບິ່ງກັນແບບຣຽວໆໜ້ອຍໜຶ່ງເນາະ. ແລ້ວກໍທາງນັ້ນກໍນ້ຳຕົກຕາດ ໂອ້ ຈະແມ່ນສວຍສົດງົດງາມອີ່ຫຼີພີ່ນ້ອງ. ເມື່ອກີ້ນີ້ເຮົາບືນໄປຈົນວ່າເຮົາໄປຫຼອດຕະປູເນາະ ຈົນເຮົາໄປຫຼອດຕະປູພຸ້ນແຫຼະພີ່ນ້ອງເອີຍເນາະ. ເອົາ ເຮົາຊິຖ່າຍໃຫ້ທຸກຄົນໄດ້ເບິ່ງກັນສ່ຳນີ້ເດີທຸກຄົນເດີ ເພາະວ່າເຮົາກໍຢ້ານຄືກັນເນາະ. ເຮົາກໍຢ້ານເປັນຫຍັງວ່າ ເພາະວ່າບ່ອນນີ້ມັນກະ ເບິ່ງນີ້ ເຫັນບໍ່? ອັນນີ້ ເບິ່ງເຊືອກນີ້ກະຮູ້ແລ້ວວ່າເຊືອກນີ້ກະ ມັນຄືເປື່ອຍໆໜ້ອຍໜຶ່ງເນາະ ເປື່ອຍໆໜ້ອຍໜຶ່ງ ເຮົາກໍຢ້ານແຫຼະທຸກຄົນ ເຮົາກໍຊິໄດ້ກັບຄືນເນາະ. ໂອ້ ຫົວຈົນບາດໄປເລີຍ ຫົວຈົນບາດເລີຍທຸກຄົນ. ອັນນີ້ຄືເອກະລັກເນາະ ເອກະລັກຂອງແຂວງສາລະວັນ ບໍ່ວ່າຈະເປັນຂາດເປັນໄຖ ອີ່ຫຍັງກະດົງ ອີ່ຫຍັງຕ່າງໆ ແຜ່ນແພ ອີ່ຫຍັງຕ່າງໆ ພີ່ນ້ອງ ກະເຈາະກະບຸງ ອີ່ຫຍັງຕ່າງໆເນາະ ເປັນກະຄອງກະຫຍັງ ຄົກສາກ ອີ່ຫຍັງຕ່າງໆ ຄືຄົບຊຸດເບິດໃນການເຮັດໄຮ່ເຮັດນາ ເຮັດຮົ້ວເຮັດສວນເນາະ. ຫຼາຍໆຢ່າງທີ່ເປັນເອກະລັກຂອງແຂວງສາລະວັນ ກະໃຫ້ທຸກຄົນໄດ້ເບິ່ງກັນ ເປັນຄອກງົວຄອກຄວາຍ ຫຼາຍໆຢ່າງເນາະ. ໃຫ້ທຸກຄົນໄດ້ເບິ່ງກັນພີ່ນ້ອງ ເປັນປະເພນີຂອງຊົນເຜົ່າແຕ່ລະຊົນເຜົ່າເນາະ ແລະກະເປັນປະເພນີຂອງແຂວງສາລະວັນ. ໂອ້ ພີ່ນ້ອງເອີຍ ຈົນບາດເນາະ ກີ້ນີ້ເນາະ ຈົນບາດ. ທາງນີ້ກໍມາຖ່າຍຢູ່ມໍ່ໆນີ້ກໍດີແລ້ວ ແຕ່ວ່າຢາກຖ່າຍຢູ່ທາງໄກໜ້ອຍໜຶ່ງເນາະ ຢູ່ທາງນີ້ກໍຖ່າຍໄດ້ເນາະ ຖ່າຍໄດ້ຢູ່. ນ້ຳຕົກຕາດແບບສວຍງາມ ພີ່ນ້ອງເອີຍ ຢູ່ທີ່ແຂວງສາລະວັນເນາະ ສວຍງາມເລີຍ ສວຍສົດງົດງາມ ທຸກມຸມ ທຸກແຈ ທຸກສະຖານທີ່. ເພາະເມື່ອກີ້ນີ້ເຮົາກໍຍ່າງໄປຕາມສະລິງຕົວນັ້ນເນາະ ເປັນສາຍສະລິງຕົວນັ້ນ ຊິບລາຍ ມັນຄ້າຍໆຊິບລາຍ ແຕ່ກໍເປັນວອກກິ້ງເນາະ ເປັນວອກກິ້ງກັນເນາະ ວອກກິ້ງ ແລ້ວກໍມັນກໍເລີຍວ່າ ຈັກຊິວ່າຈັ່ງໃດ. ດຽວຊິໃຫ້ທີມງານໄດ້ຖ່າຍຮູບທີມງານໜ້ອຍໜຶ່ງ. ທີມງານກໍກັບໄປນຳແລ້ວ. ໂອ້ ທາງນັ້ນ ທາງນັ້ນກໍລົດຫຼາຍນະ. ກຳລັງເດີນທາງກັບເນາະ ໄປໜ້ອຍໜຶ່ງແລ້ວກໍກັບ ເພາະວ່າບໍ່ໄດ້ໄປດົນເນາະ ບໍ່ໄດ້ຕັ້ງໃຈມາທ່ຽວໂດຍສະເພາະ ເພາະວ່າມາວຽກໜ້ອຍໜຶ່ງ ມາຮັບເອົາທີມງານ ແຕ່ວ່າທີມງານວ່າຂໍແວະຖ່າຍຮູບແດ່ຈັກໜ້ອຍ ກໍເລີຍວ່າແວະມາຖ່າຍຮູບໜ້ອຍໜຶ່ງເນາະ. ຕອນນີ້ກໍເດີນທາງກັບສູ່ລົດຂອງເຮົາ ເພື່ອຈະກັບສູ່ເມືອງຕຸ້ມລານ ພີ່ນ້ອງເອີຍ. ມື້ນີ້ບ່າວບົວລາຍກໍໄດ້ໂອກາດນຳທີມງານ ເພາະວ່າທີມງານຂໍໄປ ກໍເລີຍພາທີມງານໄປ ແລ້ວກໍໃຫ້ທຸກຄົນໄດ້ມີຄວາມສຸກນຳກັນ. ກະເທີນໄດ້ເສຍຫາຍທາງດ້ານການງານ ຄືຢາກໄປງານກໍເພິ່ນບໍ່ນັ້ນເນາະ ຕົກລົງລາຄາກັນບໍ່ໄດ້ລະອຽດ ແລ້ວກໍໜ້າງານບໍ່ໄດ້ລະອຽດ ກໍເລີຍເຮັດໃຫ້ທີມງານຕ້ອງໄດ້ກັບຄືນເນາະ. ສ່ວນສີ່ຫ້າຄົນ ສາມສີ່ຄົນນັ້ນກໍຍ່າງໄປກ່ອນແລ້ວເນາະ ຍັງແຕ່ສອງຄົນ ແລ້ວກໍບ່າວບົວລາຍທີ່ວ່າຍັງຍ່າງຕາມຫຼັງນະ ຍ່າງຕາມຫຼັງ. ອັນນີ້ຄືລຳທານທີ່ໄຫຼມາຈາກນ້ຳຕົກຕາດເມື່ອກີ້ເນາະ ນ້ຳຕົກຕາດຢູ່ດ້ານເທິງ. ຕອນນີ້ເຮົາລົງມາລຸ່ມ ລົງມາແຖວຣີສອດດ້ານລຸ່ມເນາະ ຈະມີນ້ຳຕາມລຳທານ ສຽງນ້ຳລຳທານໄຫຼສະໜັ່ນເລີຍເນາະ. ທີມງານກໍລໍຖ້າຢູ່ນີ້ເນາະ. ຕອນນີ້ເຮົາກໍໄດ້ຄົບທີມງານແລ້ວ ໄດ້ຄົບເບິດທຸກຄົນເນາະ. ເດີນທາງກັບ ແລ້ວກໍຝາກທຸກຄົນມາເຕີມເຕັມ ເຕີມພະລັງໃຫ້ຄລິບບ່າວບົວໄລແດ່ເດີທຸກຄົນນະ. ມາເຕີມຄລິບໃຫ້ບ່າວບົວໄລແດ່ນະ. ໂອ້ ບັນຍາກາດຕາມຣີສອດຫຼາຍໆຫຼັງນີ້ກະສຸດຍອດຫຼາຍເນາະ ແຕ່ກະຜູ້ຄົນບໍ່ຫຼາຍເນາະ. ໃນຊ່ວງລະດູຝົນນີ້ ຄົນຈະບໍ່ມາຫຼາຍ ຈະງຽບເຫງົາໜ້ອຍໜຶ່ງນະ. ແຕ່ວ່າຢູ່ດ້ານເທິງເມື່ອກີ້ນີ້ເຮົາບໍ່ໄດ້ຖ່າຍເນາະ ເກືອບວ່າລົດເຕັມເລີຍ ລົດໃຫຍ່ເນາະ ມີແຂກມາຮັບປະທານອາຫານເຕັມເລີຍເນາະ. ແຕ່ຢູ່ໃນຣີສອດກໍຄືແບບສະອາດດີຢູ່ດອກ ແຕ່ກະເຮົາກໍບໍ່ໄດ້ເຂົ້າທາງໃນເນາະ ເຮົາບໍ່ໄດ້ເຂົ້າທາງໃນ ເພາະເຮົາໄປແປັບດຽວແລ້ວກໍຊິໄດ້ກັບເນາະ ພາທີມງານກັບ ເພາະວ່າທີມງານກໍຄືວ່າຫັ້ນແຫຼະ ເຮົາບໍ່ໄດ້ຕັ້ງໃຈມາທ່ຽວເນາະ ແຕ່ວ່າເຮົາກໍພາອ້າຍນ້ອງມາ. ອັນນີ້ຄືກັບແລ້ວ ກັບແລ້ວນີ້ເນາະ ເດີນທາງກັບແລ້ວ.